ທ່ານຜູ້ຊົມ, ບໍ່ວ່າຍາມໃດ, ພັກ ແລະ ລັດຖະບານກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມວຽກງານການສຶກສາເປັນບຸລິມະສິດສຳຄັນໃນການພັດທະນາຊັບພະຍາກອນມະນຸດ, ເພື່ອເຮັດໃຫ້ການຮຽນການສອນມີມາດຕະຖານທຽບເທົ່າກັບສາກົນ, ໂດຍໄດ້ເນັ້ນໜັກການພັດທະນາທັງປະລິມານ ແລະ ຄຸນນະພາບ. ການພັດທະນາປະເທດຊາດໃນປັດຈຸບັນ ບໍ່ພຽງແຕ່ອີງໃສ່ຊັບພະຍາກອນທຳມະຊາດດ້ານດຽວເທົ່ານັ້ນ, ແຕ່ຄວາມຈຳເປັນສຳຄັນກໍແມ່ນຊັບພະຍາກອນມະນຸດທີ່ມີຄວາມຮູ້ຄວາມສາມາດ, ມີສະຕິປັນຍາສູງ ຈຶ່ງພັດທະນາປະເທດຊາດໄດ້. ຍ້ອນເລັງເຫັນຄວາມສຳຄັນຂອງການສຶກສາຄືແນວນັ້ນ, ທາງສູນຄະນິດຄິດໄວ ສະມາດແມັດ ຈຶ່ງມຸ່ງຫວັງພັດທະນາທັກສະ ແລະ ແນວຄິດມັນສະໝອງຂອງເດັກນ້ອຍໃຫ້ວ່ອງໄວ ດ້ວຍການຮຽນຄະນິດສາດແບບໃໝ່ ທີ່ເນັ້ນໜັກການສອນແບບສ້າງພາບແຫ່ງຈິນຕະນາການ, ໂດຍໃຊ້ລູກຄິດໃນສະໝອງໃນການຄິດໄລ່ ເພື່ອພັດທະນາສັກກະຍະພາບທາງມັນສະໝອງຂອງເດັກນ້ອຍ ໃຫ້ມີສະມາທິໃນການຮຽນ, ມີຄວາມເຊື່ອໝັ້ນໃນຕົນເອງ, ທັງມີລະບົບການຄິດທີ່ມີເຫດມີຜົນ, ລວມເຖິງການຝຶກປະສາດສຳຜັດດ້ານການຄິດ, ການເຄື່ອນໄຫວ ແລະ ການຟັງ ທີ່ຈະສົ່ງຜົນດີໃຫ້ແກ່ການຮຽນດີຂຶ້ນ. ທ່ານ ສຸລະໄຊ ຈຸງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ສະມາດແມັດ ໄດ້ບອກໃຫ້ຮູ້ວ່າ, ຫຼັກສູດຄະນິດຄິດໄວ ສະມາດແມັດ ເປັນຫຼັກສູດການຮຽນການສອນທີ່ພັດທະນາສະໝອງຂອງເດັກທີ່ມີອາຍຸແຕ່ 5 ຫາ 15 ປີ, ເຊິ່ງນັບແຕ່ມື້ເປີດການຮຽນ ແລະ ການສອນມາແຕ່ປີ 2013 ເປັນຕົ້ນມາ, ເຫັນວ່ານ້ອງນັກຮຽນທີ່ເຂົ້າມາຮຽນໄດ້ມີສະມາທິດີຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ມັນສະໝອງຂອງເຂົາເຈົ້າໄດ້ຮັບການປັບຄວາມສົມດຸນທັງເບື້ອງຊ້າຍ ແລະ ເບື້ອງຂວາ, ອັນໄດ້ເຮັດໃຫ້ມີພັດທະນາທາງດ້ານທັກສະທີ່ດີຂຶ້ນ, ກ້າຄິດ, ກ້າສະແດງອອກ ແລະ ມີແບບແຜນວິທີການຄິດໄລ່ທີ່ໄວຂຶ້ນ, ສົ່ງຜົນເຮັດໃຫ້ການຮຽນວິຊາຄະນິດສາດດີຂຶ້ນເປັນກ້າວໆ. ທາງສູນຍັງເປີດໂອກາດໃຫ້ນ້ອງໆໄດ້ສະແດງຄວາມສາມາດທາງຄະນິດສາດ, ທັກສະການຄຳນວນເລກ ແລະ ມີເວທີໃຫ້ເດັກໄດ້ຝຶກຝົນການສະແດງອອກ ແລະ ແລກປ່ຽນປະສົບການ ເພື່ອພັດທະນາຄວາມຮູ້ທາງຄະນິດສາດໃຫ້ຫຼາຍຂຶ້ນ ແລະ ມີຄວາມສາມາດທຽບເທົ່າກັບສາກົນ. ສູນຄະນິດຄິດໄວ ສະມາດແມັດ ຍັງໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຂຶ້ນໃນແຕ່ລະປີ, ໂດຍປີ 2019 ນີ້ໄດ້ຈັດຂຶ້ນໃນເດືອນກັນຍາຜ່ານມາ, ເຊິ່ງເປັນຄັ້ງທີ 5 ແລະ ກໍໄດ້ຮັບການສະໜັບສະໜູນຈາກບໍລິສັດ VR619, ກຸ່ມບໍລິສັດດາວເຮືອງ, ພູເບ້ຍມາຍນິງ, ກອກນ້ຳກາລັດ, ນ້ຳດື່ມຫົວເສືອ, ທະນາຄານເອສທີ, ທະນາຄານການຄ້າຕ່າງປະເທດລາວ ແລະ ໄອເຕັກມໍ. นะครับ การแข่งขันของเราเนี่ย เราจัดนะครับ วัตถุประสงค์เรา เรามีชัดเจนนะครับ วัตถุประสงค์ของเราก็คือเป็นเวทีให้กับเด็กๆ เนี่ย ได้มีโอกาสในการแสดงทักษะทางคณิตศาสตร์นะครับ แล้วสองเนี่ย อย่างภาษาสากลใช้คำว่าการ work under pressure นะครับ ทำให้เด็กเนี่ยมาทำงานภายใต้แรงกดดันนะครับ ฝึกอยู่เรื่อยๆ อีกหน่อยพอเด็กโตขึ้นไปขึ้นเวที เขาสามารถควบคุมตัวเองได้ ความตื่นเต้นก็จะน้อยลง พอความตื่นเต้นน้อยลง ทุกสิ่งทุกอย่างที่เขาเตรียมมา เขาสามารถทำได้อย่างดีนะครับ แต่ถ้าเกิดเขาตื่นเต้น ความสามารถที่เขาเตรียมมาเขาอาจจะไม่ได้ 100% นะ อย่างเด็กของเรา เวลาที่เราเทรนเด็กทุกคนนะ เราบอกว่าคนที่เก่งอ่ะ ไม่ใช่คนที่จะได้ขันนะครับ คนที่จะได้ขันคือคนที่สามารถควบคุมตัวเองได้ ถ้าควบคุมตัวเองได้ไม่ตื่นเต้น เด็กก็จะมีสมาธิ ถ้าคุณมีสมาธิที่ดี ความสามารถทั้งหมดที่คุณมีจะออกมาหมดเลยนะครับ นั่ນຄືສິ່ງທີ່ເຮົາພະຍາຍາມບອກກັບເດັກໆ ທຸກຄົນ นะครับ ການແຂ່ງຂັນຄະນິດຄິດໄວແມ່ນໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ໂດຍມີຜູ້ເຂົ້າຮ່ວມການແຂ່ງຂັນ 417 ຄົນ, ເຊິ່ງການແຂ່ງຂັນໄດ້ປັບຫົວຂໍ້ສອບເສັງໃຫ້ຍາກຂຶ້ນກວ່າຄັ້ງຜ່ານມາ, ເຊິ່ງນັກຮຽນຜູ້ເຂົ້າແຂ່ງຂັນຄັ້ງນີ້ໄດ້ມີການພັດທະນາທັກສະ ແລະ ສະມາທິດີຂຶ້ນ, ເຫັນໄດ້ຈາກຜົນການສອບເສັງ ແມ່ນມີຜູ້ໄດ້ຄະແນນເຕັມ 150 ຈຳນວນສອງຄົນ. ພິເສດ, ການແຂ່ງຂັນປີນີ້ ແມ່ນມີນັກຮຽນຈາກສູນສະມາດແມັດຕ່າງແຂວງຄື ສູນຊຳເໜືອ, ຫົວພັນ, ຄຳມ່ວນ ແລະ ຫຼວງພະບາງ ເຂົ້າຮ່ວມແຂ່ງຂັນນຳອີກ. ສຳລັບການແຂ່ງຂັນຄັ້ງທີ 5 ນີ້ ແມ່ນມີລາງວັນເປັນທຶນຮຽນສະມາດແມັດຟຣີ ແລະ ຜູ້ເຂົ້າຮ່ວມແຂ່ງຂັນກໍໄດ້ຄະແນນທີ່ດີເປັນຈຳນວນຫຼາຍ ເຊັ່ນ ນາງ ນັນທະພອນ ປາວົງວຽງຄຳ ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບລາງວັນທີ 1 ໃນລະດັບ C ອາຍຸ 9 ຫາ 11 ປີ ໄດ້ 146 ຄະແນນ, ໂດຍໄດ້ເລີ່ມເຂົ້າຮຽນທີ່ສູນຄະນິດຄິດໄວສະມາດແມັດສິນໄຊ ໃນທ້າຍປີ 2018 ແລະ ປີນີ້ເຂົ້າເສັງເປັນຄັ້ງທຳອິດ ໄດ້ລາງວັນທີ 1. ມີຄວາມຮູ້ສຶກດີໃຈ ແລະ ຂອບໃຈພໍ່ແມ່ທີ່ສະໜັບສະໜູນສິ່ງທີ່ມີປະໂຫຍດ ແລະ ຂອບໃຈຄູອາຈານທີ່ຝຶກຝົນຫຼານໃຫ້ໄດ້ ສ່ວນນາງ ວຽງສະຫວັນ ບົວລີວົງ ອາຍຸ 11 ປີ ບ້ານສົມສະໜຸກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ເລີ່ມຮຽນຄະນິດຄິດໄວສະມາດແມັດທີ່ສູນຈອມເພັດ ແຕ່ປີ 2016 ເປັນຕົ້ນມາ, ໂດຍເຂົ້າຮ່ວມແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 5 ຍາດໄດ້ທີ 2 ລະດັບ D ເຊິ່ງມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ອັນດັບ 2 ໃນຄັ້ງນີ້. ຄວາມຮູ້ສຶກຫຼານຢາກຮຽນເລກແມ່ນມີຄວາມຮູ້ ແລະ ຄວາມສາມາດທີ່ມີຈິນຕະນາການຄິດໄລ່ເລກ, ມີສະມາທິໃນການຄິດໄລ່. ສຳລັບທ້າວ ທີລະເດດ ລັດຕະນະມົງຄຸນ ຮຽນຢູ່ໂຮງຮຽນນິລະດາ ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍໄດ້ບອກວ່າ ຕົນເອງແມ່ນສາມາດຍາດໄດ້ທີ 3 ໃນການແຂ່ງຂັນ 2 ປີຊ້ອນແລ້ວ, ເຊິ່ງໄດ້ຮຽນຫຼັກສູດການຄິດໄລ່ທີ່ສູນຄະນິດຄິດໄວສະມາດແມັດໜອງບອນ ເມືອງໄຊເສດຖາ ເພື່ອໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ພັດທະນາສະໝອງຂອງຕົນໃຫ້ຄິດໄລ່ໄວຂຶ້ນ. ຍ້ອນມາຝຶກຄວາມໄວ, ຢາກມາຝຶກຄວາມໄວ. ເວົ້າດັງໆ ລູກ. ຢາກມາຝຶກຄວາມໄວ. ຢາກມາຝຶກຄວາມໄວ. ໂດຍ ຢາກໃຫ້ຄິດໄລ່ໄວໆ. ນ້ອງມາຮຽນນີ້ມີຄວາມຮູ້ສຶກແບບໃດ? ຮູ້ສຶກຈັ່ງໃດເວລາໄປຮຽນ? ເປັນຈັ່ງໃດແດ່? ໄລ່ເລກດີຂຶ້ນບໍ່? ໄວຂຶ້ນບໍ່? ໄລ່ເລກເກັ່ງຂຶ້ນ ໄວຂຶ້ນບໍ່? ໄວຂຶ້ນ. ໄວຂຶ້ນ. ຜ່ານການແຂ່ງຂັນຄັ້ງນີ້, ຜູ້ປົກຄອງນັກຮຽນຫຼາຍຄົນໄດ້ໃຫ້ຄຳເຫັນວ່າ ການສົ່ງເສີມລູກເຂົ້າຮຽນທີ່ສູນດັ່ງກ່າວແມ່ນມີຜົນດີຫຼາຍດ້ານ, ເຊິ່ງເຮັດໃຫ້ລູກມີສະມາທິດີ, ມີຄວາມຄິດວ່ອງໄວ, ມີການຮຽນດີຂຶ້ນຢ່າງຕໍ່ເນື່ອງ, ມີຄວາມກ້າຫານ, ກ້າສະແດງອອກ ແລະ ເປັນການໃຊ້ເວລາວ່າງໃຫ້ເກີດປະໂຫຍດ. ດັ່ງນັ້ນ, ຢ່າລືມນຳພາລູກຫຼານຂອງທ່ານມາພັດທະນາຄວາມຮູ້ດ້ານທັກສະດ້ວຍການຮຽນຄະນິດຄິດໄວ ເພື່ອອະນາຄົດທີ່ສົດໃສຂອງລູກຫຼານ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.